ໃນຄລິບທີ່ຜ່ານມາເຮົາໄດ້ຮຽນກ່ຽວຂ້ອງກັບເລື່ອງການເລືອກສູ່ຄວາມພົ້ນ, ແຕ່ບັດນີ້ເຮົາຊິມາຮຽນຕໍ່ຫົວຂໍ້ທີສອງ ຄືການພົ້ນຈາກບາບກຳ. ຊຶ່ງຄວາມໝາຍຄຳວ່າບາບກຳນີ້ມີຄວາມໝາຍວ່າແນວໃດ ແລະ ເຮົາພົ້ນຈາກບາບກຳນີ້ໝາຍຄວາມວ່າແນວໃດ? ໃຫ້ພີ່ນ້ອງມີໂອກາດໄດ້ເປີດພະຄຳຂອງພະເຈົ້ານຳກັນ. ຂໍເຊີນພີ່ນ້ອງໄດ້ເປີດໃນພະທຳໂລມບົດທີ 6 ຂໍ້ທີ 23. ພີ່ນ້ອງ ຢາກໃຫ້ເຮົາມາອ່ານພະຄຳຂອງພະເຈົ້ານຳກັນ. ດ້ວຍວ່າຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້າ ກໍຄືຊີວິດນິລັນດອນ ໃນພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ ກ່ອນເຮົາຈະໄດ້ສຶກສາໃນຫົວຂໍ້ນີ້. ພະບິດາເຈົ້າ, ພວກລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳໃຫ້ພວກລູກໄດ້ເຂົ້າໃຈຖ້ອຍຄຳຂອງພະເຈົ້າຕາມທີ່ພະອົງຕ້ອງການ. ລູກອະທິຖານຂໍການຊົງນຳພາຈາກພະອົງໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຫົວຂໍ້ນີ້ເປັນຫົວຂໍ້ພື້ນຖານສຳຄັນສຳລັບຊີວິດຄຣິສຕຽນ. ເມື່ອເວົ້າເຖິງຄວາມບາບນັ້ນ, ຫຼາຍຄົນກໍຊິເຂົ້າໃຈ, ແຕ່ວ່າຢາກຊິອະທິບາຍເພີ່ມເຕີມ. ໃນພະຄຳຂອງພະເຈົ້າ ຫຼື ຄວາມໝາຍທາງພະຄຳພີ, ຄຳວ່າບາບນີ້ໝາຍຄວາມວ່າຈັ່ງໃດ? ຄວາມໝາຍອັນທີໜຶ່ງ, ຄຳວ່າບາບນີ້ໝາຍຄວາມວ່າຜິດເປົ້າຂອງພະເຈົ້າ, ຜິດເປົ້າຂອງພະເຈົ້າ, ຜິດປະປະສົງຂອງພະເຈົ້າ. ພະເຈົ້າໄດ້ສ້າງມະນຸດມາຄູ່ທຳອິດ, ສ້າງອາດາມ ແລະ ເອວານີ້, ພະເຈົ້າໄດ້ອວຍພອນໃຫ້ມະນຸດນີ້ປົກຄອງທຸກຢ່າງ, ໃຫ້ມະນຸດນີ້ມີຊີວິດນິລັນດອນ. ແຕ່ເມື່ອມະນຸດນັ້ນໄດ້ເຮັດຜິດພະປະສົງການຊົງສ້າງ, ຜິດເປົ້າຂອງພະເຈົ້າ, ມະນຸດໄດ້ຕົກໃນບາບ. ຄັນມະນຸດຕົກໃນບາບແລ້ວ, ມະນຸດກໍເສື່ອມທັງສາມດ້ານ. ດັ່ງທີ່ເຮົາຮູ້ນຳກັນແຫຼະພີ່ນ້ອງ, ພະເຈົ້າສ້າງມະນຸດນັ້ນປະກອບດ້ວຍສາມພາກສ່ວນ ຄື ໜຶ່ງ ຮ່າງກາຍ, ຈິດໃຈ ແລະ ກະຈິດວິນຍານ. ແຕ່ຫຼັງຈາກມະນຸດໄດ້ຕົກໃນບາບນັ້ນ, ມະນຸດຖືກເສື່ອມຈາກພະສິລິຂອງພະເຈົ້າ. ຈິດວິນຍານຖືກແຍກຈາກພະເຈົ້າ. ຈິດໃຈກໍເສື່ອມຊາມ, ຮ່າງກາຍເສື່ອມໂຊມ. ແລະ ພະຄຳພີວ່າເນື່ອງຈາກມະນຸດໄດ້ເຮັດບາບນັ້ນ, ມະນຸດຈຳເປັນຈະຕ້ອງຕາຍ. ຄຳວ່າຕາຍນີ້ ໃນພາສາເດີມນີ້ໃຊ້ຄຳວ່າຕາຍນີ້ແປວ່າແຍກນິລັນ. ເພາະສະນັ້ນ ຄວາມບາບຈຶ່ງແຍກມະນຸດຈາກພະເຈົ້າ. ຄວາມບາບຈຶ່ງນຳເອົາບັນຫາຕ່າງໆນີ້ເຂົ້າມາສູ່ໂລກນີ້. ສະນັ້ນເຮົາຊິເຫັນວ່າຄົນໃນໂລກນີ້ ຊິຢູ່ບ້ານນອກໃນເມືອງ, ມີການສຶກສາສູງ ຫຼື ເປັນໃຜກໍແລ້ວແຕ່, ມະນຸດທຸກຄົນນັ້ນຈະຕ້ອງຈາກໂລກນີ້ໄປ, ເພາະມະນຸດຢູ່ໃຕ້ທຳມະຊາດ, ເພາະມະນຸດນັ້ນໄດ້ຕົກຢູ່ໃຕ້ບາບກຳ. ພະຄຳຂອງພະເຈົ້າກໍໄດ້ກ່າວ, ເພາະວ່າດ້ວຍວ່າຄ່າຈ້າງຂອງຄວາມຜິດບາບນັ້ນຄືຄວາມຕາຍ, ແຕ່ຂອງພະລາຊະທານມາຈາກພະເຈົ້ານັ້ນກໍຄືຊີວິດນິລັນດອນ, ກໍຄືຊີວິດອັນຕະຫຼອດໄປເປັນນິດ. ພະຄຳພີບອກວ່າ ຊຶ່ງປາກົດໃນອົງພະເຢຊູຄຣິດເຈົ້າຂອງພວກເຮົາທັງຫຼາຍ. ເພາະສະນັ້ນມະນຸດໃນໂລກນີ້ຫຼາຍຄົນກໍຢ້ານ. ເມື່ອເວົ້າເຖິງຄວາມຕາຍ, ເວົ້າເຖິງຄວາມບາບ, ຫຼາຍຄົນກໍຢ້ານ, ຫວັ່ນໄຫວ. ມັນເປັນຮ້າຍກວ່າພະຍາດທີ່ມະນຸດວ່າຮ້າຍທີ່ສຸດ. ຄືໝໍບໍ່ສາມາດຮັກສາບາບໄດ້, ນັກວິທະຍາສາດບໍ່ສາມາດຮັກສາບາບໄດ້ ແລະ ບໍ່ມີວິທີການອື່ນທີ່ຈະຮັກສາບາບ, ບາບທີ່ຜິດເປົ້າຂອງພະເຈົ້າ. ສະນັ້ນພະເຢຊູຄຣິດເຈົ້າຈຶ່ງໄດ້ສະເດັດລົງມາໃນໂລກນີ້ເພື່ອໄຖ່ບາບເຮົາທັງຫຼາຍ. ປະມານ 2000 ກວ່າປີຜ່ານມາແລ້ວ, ພີ່ນ້ອງທີ່ຮັກ ແລະ ບັນດາທ່ານ, ພະຄຳຂອງພະເຈົ້າວ່າພະອົງນີ້ມາໄຖ່ເຮົາທັງຫຼາຍ. ຢູ່ໃນພະທຳໂລມບົດທີ 5 ຂໍ້ທີ 8 ເຖິງຂໍ້ທີ 9 ກໍໄດ້ກ່າວໄວ້ຢ່າງຊັດເຈນວ່າພະເຈົ້ານັ້ນໄດ້ສະແດງຄວາມຮັກຂອງພະອົງ ໃນຂະນະທີ່ເຮົາຍັງເປັນຄົນຜິດບາບຢູ່ນັ້ນ, ພະຄຣິດໄດ້ຍອມສິ້ນພະຊົນແທນເຮົາທັງຫຼາຍ. ເປັນຫຍັງພະອົງຈຶ່ງສາມາດໄຖ່ບາບໄດ້? ເພາະພະອົງບໍ່ມີບາບ, ພະອົງເປັນພະເຈົ້າ. ເໝືອນຄົນເຮົາພີ່ນ້ອງ, ນັກໂທດນີ້ບໍ່ສາມາດປະກັນໂຕນັກໂທດໄດ້, ຕ້ອງແມ່ນຜູ້ທີ່ບໍ່ມີໂທດ. ສະນັ້ນພະຄຳພີບອກວ່າມະນຸດເຮົາໃນໂລກນີ້ລ້ວນແຕ່ຕົກຢູ່ໃຕ້ອຳນາດຂອງບາບກຳ. ເຮົາອາດຈະເຮັດດີເພື່ອໃຫ້ຮູ້ສຶກດີ, ເວົ້າດີໃຫ້ຮູ້ສຶກດີ, ແຕ່ບໍ່ໄດ້ແກ້ໄຂບັນຫາທີ່ແທ້ຈິງ, ຄືບັນຫາບາບ ຊຶ່ງຈະນຳເຮົານັ້ນໄປຮັບບາບຮັບກຳ. ແຕ່ພະເຢຊູຄຣິດເຈົ້າໄດ້ມາໃນໂລກນີ້, ພະອົງໄດ້ຮັບແທນເຮົາ. ພະອົງວ່າໄຖ່ກໍສະແດງວ່າເດີມທີນີ້ເຮົາເປັນຂອງພະເຈົ້າ. ເດີມທີນັ້ນເຮົາມີຄວາມສຳພັນທີ່ດີກັບພະເຈົ້າ, ຢູ່ດ້ວຍກັນກັບພະອົງ. ບັນດາທ່ານພີ່ນ້ອງທີ່ຮັກເນາະ, ພີ່ນ້ອງຜູ້ມີລູກມີຫຼານ, ເນາະ. ບາງຄົນກໍຂີ້ດື້ ລັກເອົາລົດຈັກໄປຈຳ ລັກເອົາຄອມພິວເຕີໄປຈຳ ຫຼືວັດຖຸອັນໃດໜຶ່ງໄປຈຳ ແລ້ວພໍ່ແມ່ໄປໄຖ່ຄືນມາ ຕ້ອງໄດ້ໄປຈ່າຍລາຄາ ສະແດງວ່າເດີມທີຄອມພິວເຕີ ລົດຈັກນັ້ນເປັນຂອງທ່ານ. ເຊັ່ນດຽວກັນພີ່ນ້ອງ ເດີມທີນັ້ນເຮົາເປັນຂອງພະອົງ ເຮົາມີຄວາມສຳພັນກັບພະອົງ ເຮົາຢູ່ດ້ວຍກັນກັບພະອົງ ແຕ່ຄວາມບາບນັ້ນແຍກເຮົາຈາກພະເຈົ້າ ເພາະພະເຢຊູເປັນພະເຈົ້າ ພະອົງເປັນຜູ້ບໍລິສຸດ ພະອົງບໍ່ສາມາດທີ່ຈະຢູ່ກັບຄວາມບາບ ແຕ່ພະອົງນັ້ນຮັກມະນຸດຜູ້ທີ່ມີບາບກຳ ສະນັ້ນພະອົງຈຶ່ງໄຖ່ມະນຸດໃຫ້ຄືນດີກັບພະເຈົ້າ ຊຳລະມະນຸດໂດຍພະໂລຫິດຂອງພະອົງ ໂດຍພະຄຳຂອງພະອົງ ໃຫ້ມະນຸດນັ້ນກັບເກີດເປັນຜູ້ຊອບທຳ ໂດຍການໄຖ່ຂອງອົງພະເຢຊູຄຣິດເຈົ້າ. ແລະພະອົງບອກວ່າພະອົງນັ້ນໄຖ່ບາບແລ້ວ ພະອົງໄດ້ນຳເຮົາໃຫ້ມີຊີວິດນິລັນດອນ. ຊີວິດນິລັນດອນໝາຍຄວາມວ່າຫຍັງພີ່ນ້ອງ? ຊີວິດນິລັນດອນໝາຍຄວາມວ່າຫຍັງ? ເປັນຊີວິດທີ່ບໍ່ຕາຍເປັນ ເປັນຊີວິດທີ່ຢູ່ຕະຫຼອດໄປເປັນນິດ. ແຕ່ບໍ່ໄດ້ໝາຍຄວາມວ່າຄຣິສຕຽນຈະບໍ່ຈາກໂລກນີ້ໄປ, ແຕ່ແນ່ນອນເມື່ອຮອດເວລາກຳນົດກໍຈາກໂລກນີ້ໄປ, ແຕ່ວ່າຊີວິດຫຼັງຄວາມຕາຍນັ້ນຈະໄດ້ໄປຢູ່ກັບພະອົງຕະຫຼອດໄປເປັນນິດ, ຕະຫຼອດໄປເປັນນິດ. ຄຣິສຕຽນບໍ່ໄດ້ເຊື່ອເລື່ອງກັບມາເກີດຊາດໜ້າ. ຫຼັງຈາກຈາກໂລກນີ້ໄປນັ້ນ ແມ່ນໄປຢູ່ກັບພະອົງຕະຫຼອດໄປເປັນນິດ. ສະນັ້ນ ເປັນຊີວິດທີ່ຄຣິສຕຽນທີ່ມາເຊື່ອໃນພະເຢຊູຄຣິດເຈົ້ານັ້ນຕ້ອງການສູງສຸດ, ຕ້ອງການສູງສຸດ. ແລະພະເຢຊູກ່າວເອງບອກວ່າ ເຮົານີ້ແຫຼະເປັນທາງນັ້ນ ເປັນຄວາມຈິງ ເປັນຊີວິດ. ບໍ່ມີຜູ້ໃດໄປເຖິງພະບິດາໄດ້ນອກຈາກມາທາງເຮົາ. ອັນນີ້ພະຄຳຂອງພະເຈົ້າໄດ້ກ່າວ. ສະນັ້ນພວກເຮົາທັງຫຼາຍໄດ້ເຊື່ອໃນພະສັນຍາຂອງພະອົງ. ເມື່ອພະອົງສັນຍາແລ້ວ ທຸກຢ່າງກໍເປັນຈິງ. ພະຄຳຂອງພະເຈົ້າວ່າພະອົງຕົວະບໍ່ເປັນ. ແຕ່ໜ້າທີ່ຂອງເຮົາຄືຕອບສະໜອງ, ຄືເຊື່ອໃນຖ້ອຍຄຳຂອງພະອົງ, ເຊື່ອໃນພະສັນຍາຂອງພະອົງ. ໝາຍຄວາມວ່າຊີວິດນິລັນດອນນັ້ນຕາຍບໍ່ເປັນ, ບໍ່ເຈັບບໍ່ປວດ, ບໍ່ມີອາຍຸໄຂ ແລະຢູ່ຕະຫຼອດໄປເປັນນິດ. ບໍ່ມີມື້ເສື່ອມໂຊມ ເຖົ້າແກ່ຊະລາເໝືອນກັບຊີວິດໃນໂລກນີ້. ຊີວິດໃນໂລກນີ້ຫຼາຍຄົນກໍຢ້ານເຖົ້າ, ຫຼາຍຄົນກໍຢ້ານເຈັບ, ຫຼາຍຄົນກໍຢ້ານຈົນ, ແຕ່ສິ່ງທີ່ມະນຸດຢ້ານນີ້ ຮູ້ສຶກວ່າມັນຫຼີກບໍ່ໄດ້. ຄັນຜູ້ໃດອາຍຸຍືນສູງສຸດກໍແມ່ນ 120 ປີ. ເພິ່ນແບ່ງຄົນໃນໂລກນີ້ໃຫ້ອາຍຸຍືນນີ້ມີຢູ່ສາມລະດັບດ້ວຍກັນພີ່ນ້ອງ. ລະດັບທີໜຶ່ງນີ້ຄື 70 ຫາ 80 ປີ, ເພິ່ນເອີ້ນວ່າຄົນອາຍຸຍືນຂັ້ນຕົ້ນ. ອາຍຸຍືນຂັ້ນທີສອງແມ່ນ 81 ຮອດ 90 ປີ. ແລະອາຍຸຍືນສູງສຸດແມ່ນ 91 ຮອດ 120 ປີສະເລ່ຍ. ແຕ່ເວລານັ້ນກໍຕ້ອງໄດ້ຈາກໂລກນີ້ໄປ. ເພາະສະນັ້ນພີ່ນ້ອງ, ພະອົງຄາດຫວັງວ່າບັດເຮົາຈາກໂລກນີ້ໄປນັ້ນ ເຮົາຈະໄປຢູ່ກັບພະອົງຕະຫຼອດໄປເປັນນິດນິລັນ. ຈະບໍ່ມີການເຈັບປວດ, ເຖົ້າແກ່, ໂສກເສົ້າ ເໝືອນກັບຊີວິດໃນໂລກນີ້. ສະນັ້ນ ຄວາມບາບນີ້ເປັນບັນຫາຕົ້ນຕໍທຸກຢ່າງ ທີ່ກໍ່ໃຫ້ເກີດບັນຫາເຈັບໄຂ້ໄດ້ປ່ວຍ ແລະຫຼາຍກວ່ານັ້ນເປັນບັນຫາທີ່ຈະໃຫ້ເຮົານັ້ນໄດ້ໄປໃຊ້ບາບໃຊ້ກຳ. ແຕ່ພະເຢຊູຄຣິດເຈົ້າມາ ພະອົງບອກວ່າພະອົງມາຮັບແທນເຮົາແລ້ວ. ທີ່ໄມ້ກາງແຂນພະອົງຮັບແທນເຮົາແລ້ວ. ຄວາມບາບທຸກຢ່າງຕົກໃສ່ພະເຢຊູຄຣິດເຈົ້າ. ແລະເມື່ອເຮົາຕ້ອນຮັບພະເຢຊູຄຣິດເຈົ້າ ເຮົາກໍກັບເກີດເປັນຜູ້ຊອບທຳ ພີ່ນ້ອງ. 2 ໂກລິນໂທ ບົດທີ 5 ຂໍ້ 21 ພະຄຳຂອງພະເຈົ້າກ່າວວ່າ ພະເຈົ້າຜູ້ບໍ່ຊົງມີບາບນັ້ນໄດ້ເຂົ້າສ່ວນໃນຄວາມຜິດບາບຂອງເຮົາ ເພື່ອໃຫ້ເຮົາທັງຫຼາຍໄດ້ເຂົ້າສ່ວນໃນຄວາມຊອບທຳຂອງພະອົງ. ເພາະສະນັ້ນ ຜູ້ທີ່ຈະໄດ້ຮັບຊີວິດນິລັນດອນນັ້ນ ຈຳເປັນຈະຕ້ອງເປັນຜູ້ທີ່ກາຍເປັນຜູ້ຊອບທຳ, ຈຳເປັນຕ້ອງເປັນຜູ້ທີ່ບັງເກີດໃໝ່ ຕ້ອນຮັບເອົາແຜນການໄຖ່ບາບຂອງພະອົງ, ຕ້ອນຮັບວ່າພະເຢຊູຄຣິດເຈົ້າເປັນພະຜູ້ໄຖ່ໃຫ້ພົ້ນຈາກບາບກຳຂອງເຮົາທັງຫຼາຍ. ເມື່ອເຮົາຕ້ອນຮັບແລ້ວ ພີ່ນ້ອງ, ເຮົາຈະຕ້ອງຮັກສາຊີວິດໃຫ້ເດີນໄປກັບພະອົງຕະຫຼອດເວລາ. ເພາະເວົ້າເຖິງຄວາມບາບກໍມີສອງບາບ, ໜຶ່ງເພິ່ນເອີ້ນວ່າບາບດັ້ງເດີມ, ສອງແມ່ນບາບກະທຳເນາະ. ບາບດັ້ງເດີມຄືບາບມາກັບອາດາມເອວາ, ບາບກະທຳກໍຄືເຮົາຂີ້ຕົວະຂີ້ລັກ, ເຮົາເຮັດຜິດພະຄຳພີ, ຜິດສິນທຳ, ອິດສາບັງບຽດກັນ, ອັນນີ້ເພິ່ນເອີ້ນບາບກະທຳ ແລະອື່ນໆ. ແຕ່ພະເຈົ້ານັ້ນພ້ອມຈະໃຫ້ອະໄພເຮົາສະເໝີໃນບາບກະທຳຂອງເຮົາ ແລະສ່ວນບາບດັ້ງເດີມນັ້ນບໍ່ແມ່ນຂະບວນການ, ເຮົາເຊື່ອປຸບ ເຮົາເປັນຜູ້ບໍລິສຸດຊອບທຳທັນທີ. ແ ແຕ່ວ່າຄຣິສຕຽນບາງເທື່ອກໍຍັງຫຼົງເຮັດບາບຢູ່. ສະນັ້ນ ອັນນີ້ເພິ່ນເອີ້ນວ່າຂະບວນການຊົງຊຳລະໃຫ້ບໍລິສຸດ. ຂຶ້ນກັບວ່າເຮົາຈະເຊື່ອຟັງຖ້ອຍຄຳຂອງພະອົງໜ້ອຍຫຼາຍພຽງໃດ. ເຮົາຈະໃຫ້ພະວິນຍານບໍລິສຸດເຈົ້ານຳເຮົາໜ້ອຍຫຼາຍພຽງໃດ. ສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ມື້ນີ້ຂໍຢືນຢັນວ່າເຮົາເປັນຄຣິສຕຽນນະ ພະເຈົ້າໄດ້ໄຖ່ບາບເຮົາແລ້ວ. ເຮົາບໍ່ຕ້ອງໄປຫຍັງແກ້ໄຂບາບດ້ວຍວິທີອື່ນແລ້ວ. ພະອົງຊຳລະເຮົາບາດດຽວ. ແຕ່ຂໍໃຫ້ເຮົານະມັດສະການພະອົງ, ຮັບໃຊ້ພະອົງ ແລະ ຕິດຕາມພະອົງຕະຫຼອດໄປ. ເຮົາຈະບໍ່ເປັນທາດບາບອີກ ພີ່ນ້ອງ. ຂໍໃຫ້ເຮົາໄດ້ຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍທັງຫຼາຍຈະຈື່ຈຳ ນຳໃຊ້ຖ້ອຍຄຳຂອງພະອົງໃນການດຳເນີນຊີວິດ ແລະ ການຮັບໃຊ້ພະອົງຮ່ວມກັນ ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ ແລ້ວພົບກັນໃໝ່.